ຕົວໃດອີກເນາະ ມັນສຳຄັນເນາະ ດຽວອາຈານຂ້າມໄປເນາະ. ປະຫວັດສາດຂອງເງິນ. ແຕ່ສະໄໝກ່ອນເຮົາໃຊ້ກໍເອີ້ນເປັນ barter ເນາະ ໃນການແລກປ່ຽນກັນ. ມີໃຜແດ່ຮຽນ ມີໃຜແດ່ຮຽນການເງິນ ມີຢູ່ບໍ່ໃນນີ້? ຮຽນການເງິນ ການທະນາຄານ ຫຼືວ່າຫຍັງຈັ່ງຊີ້ ມີຢູ່ບໍ່? ເຮົາໄດ້ຮຽນພື້ນຖານການເງິນບໍ່ ວ່າເງິນແມ່ນຫຍັງ ເອົາໄວ້ເຮັດຫຍັງ? ໄດ້ຮຽນຢູ່ບໍ່? ສະໄໝ barter ມັນໝາຍເຖິງສະໄໝກ່ອນເຮົາແລກປ່ຽນກັນ ແມ່ນເຮົາ ສົມມຸດວ່າເຮົາໄລ່ປາເນາະ ເຮົາຢາກໄດ້ໄກ່ຈັ່ງຊີ້ ເຮົາຕ້ອງໄປຫາຄົນທີ່ຢາກໄດ້ປາ ແມ່ນບໍ່? Barter. ສະນັ້ນແຫຼະ ມັນກໍເລີຍຕ້ອງເກີດຕົວກາງຂຶ້ນມາວ່າ ຖ້າມີສິ່ງນີ້ແຫຼະ ເຮົາສາມາດຊິໄປແລກປ່ຽນເປັນຫຍັງກໍໄດ້ເນາະ ທີ່ເຮົາບໍ່ຕ້ອງໄປແລກກັບປາກັບຫຍັງ. ໂອເຄ ມີຫຍັງອີກທີ່ມັນໜ້າສົນໃຈໃນນີ້ເນາະ? ບັນຫາເນາະ ບັນຫາ ແລ້ວກະມີເລື່ອງ ruble spending ອາດຈະມີເທັກນິກລົງໄປຕື່ມ ພວກການພັດທະນາການຜະລິດຫຼຽນຫຍັງຕ່າງໆ ໄປອ່ານກໍມ່ວນເນາະ ເຮົາໄປສຶກສາປະຫວັດສາດການເງິນນີ້ຄ່ອນຂ້າງຈະມ່ວນ ຖ້າເຮົາສົນໃຈ. ສະໄໝກ່ອນກະເຮົາໃຊ້ຄຳເນາະ ໃນການທີ່ຈະພິມເງິນຂຶ້ນມານີ້ນະເນາະ. ເຮົາໃຊ້ຄຳແບັກຢູ່ເບື້ອງຫຼັງວ່າຊັ້ນຊະ. ຕໍ່ມາແລ້ວກະຊິແມ່ນ 1971 ກໍເອີ້ນວ່າ Nixon Shock ຫັ້ນເນາະ ທີ່ແບບວ່າແຕ່ກີ້ອາເມລິກາແມ່ນໃຫ້ທຸກຄົນ ໃຫ້ທຸກປະເທດເອົາຄຳໄປຝາກໄວ້ເນາະ ແລ້ວກໍອອກເປັນດອນລາມາໃຫ້. ອັນນີ້ກໍໄປອ່ານເບິ່ງໄດ້ເນາະ. ຈາກເຈ້ຍເນາະ ສູ່ແບບພລາສຕິກ ກໍຄືເຮົາຕ້ອງມີຕົວກາງເນາະ ເຂົາເອີ້ນວ່າທະນາຄານກາງເນາະ ຫຼືວ່າມີແພລດຟອມກາງຈັ່ງຊີ້ ເພື່ອເຮົາຕ້ອງເຊື່ອໃຈວ່າຊັ້ນຊະ ເພື່ອວ່າຊິບໍ່ມີຄົນໂກງວ່າຊັ້ນຊະ ເວລາເຮົາໂອນເງິນ. ຖັດມາເນາະ ເງິນດິຈິຕອນ ໃຫ້ເຮົາເບິ່ງ.